ຫວານຈຽບ ແລະກະເຈັບຈີດໄປໃນເວລາດຽວກັນ. ກິນຂະໜົມມາ ແพ้ສະໜາມເດີ ເຮັດທຸກຢ່າງ. ກິນຫຍັງມາຄືໜ້າຮັກແທ້? ເຂົ້າຄົວ. ສຳລັບການແຂ່ງຂັນບານເຕະມິດຕະພາບຊີສາມັກຄີ ຊິງຂັນຜູ້ອຳນວຍການຝ່າຍຂາຍບໍລິສັດເບຍລາວຈຳກັດນະ ກໍຄືຈະເປັນເລື່ອງລາວຕອນນີ້ນະ ຈະເປັນຫວານຈຽບຊະກ່ອນ. ມາຄືໜ້າຮັກແທ້? ກິນຂະໜົມມາ. ຕໍ່ດ້ວຍເຈັບຈີດກັບຈັງຫວະນີ້. ກິນຫຍັງມາຄືໜ້າຮັກແທ້? ເຂົ້າຄົວ. ຊຶ່ງວັນນີ້ກໍເປັນບັນຍາກາດການແຂ່ງຂັນ ການມອບຂັນ ການແຂ່ງຂັນບານເຕະມິດຕະພາບຊີສາມັກຄີ ຊິງຂັນທ່ານຜູ້ອຳນວຍການຝ່າຍຂາຍບໍລິສັດເບຍລາວຈຳກັດ ກໍໄດ້ສຳເລັດຢ່າງເປັນທາງການໃນວັນທີ 9 ພຶດສະພາ 2025 ຢູ່ທີ່ເດີ່ນບານເຕະຫຍ້າທຽມຫວານຈຽບເນາະ ເດີ່ນບານເຕະໃໝ່ດອນໜູນ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງວ່າລາຍການນີ້ກໍມີເຖິງສີ່ທີມເຂົ້າຮ່ວມການແຂ່ງຂັນນະ ກໍເປັນທີມສະມາຄົມນັກທຸລະກິດຮ້ານອາຫານລາວ, ທີມຝ່າຍຂາຍ ແລະ ການຕະຫຼາດຂອງບໍລິສັດເບຍລາວຈຳກັດ, ທີມທີສາມເປັນທີມອົງການປົກຄອງເມືອງໄຊທານີ ນະຄອນຫຼວງວຽງຈັນ, ທີມທີສີ່ແມ່ນທີມສື່ມວນຊົນສາຍກິລາລາວເນາະ. ເຊິ່ງວ່າຜົນການແຂ່ງຂັນກໍປາກົດວ່າເປັນທາງດ້ານທີມອົງການປົກຄອງເມືອງໄຊທານີເນາະ ສາມາດດວນຈຸດໂທດເອົາຊະນະທາງດ້ານທີມສະມາຄົມນັກທຸລະກິດຮ້ານອາຫານລາວໄປເນາະ ກ່ອນຈະຄວ້າແຊ້ມໄປຄອງ. ທີສອງກໍເປັນທາງດ້ານສະມາຄົມນັກທຸລະກິດຮ້ານອາຫານລາວເນາະ. ສ່ວນວ່າທີສາມຮ່ວມເປັນທີມຝ່າຍຂາຍ ແລະ ການຕະຫຼາດບໍລິສັດເບຍລາວຈຳກັດ ແລະ ກະທີມສື່ມວນຊົນສາຍກິລາລາວນະ ເຊິ່ງກໍເປັນການຈົບກັນໄປ.